ແລ້ວ ມື້ນີ້ຊື້ໂຕນີ້ມາໃຫ້ອີກ ຄືຊິພຽງຊິພໍເນາະ. ແລ້ວກະມີເປັນສີປະສົມເດີພີ່ນ້ອງເອີຍເນາະ ເປັນສີປະສົມ ທິນເນີ ຮອບນີ້ ນີ້ຊື້ສອງຢ່າງມາໃຫ້ ເປັນສີປະສົມ. ບໍ່ຄ່ອຍອອກກ້ອງນຳເອື້ອຍຈັກເທື່ອ. ສະບາຍດີ. ໂອ້ ໜ້າຕາຫຼໍ່ໃຫ້ກວ່າອັນພະເອກອັນມຽນມາເນາະ ຄືຄົນພະມ້າເພິ່ນນີ້ພີ່ນ້ອງເອີຍ. ເຈົ້າແມ່ນບໍ່? ຕາແບບນີ້ນີ້ຄືຄົນພະມ້າໄດ໋ ຂ້ອຍເບິ່ງໄດ໋ ຄົນມຽນມາເນາະ. ນີ້ເຫັນບໍ່? ນ້ອງຊື່ຫຍັງກໍລູກ? ຮຽບຮ້ອຍ. ເອົ້າ ອອກມາເຮັດຂອງກິນຢູ່ພີ້ຢູ່. ໂດຍ. ເຫັນມຸງນັ່ງພັກຊີ້ນໝາກໄຂ່ຢູ່ນີ້ເນາະ ເຫັນນ້ອງສອນເພິ່ນມາເຮັດກິນວານນີ້ຢູ່ນີ້ເນາະ. ໂດຍ. ຖືວ່າຜ່ານຢູ່ບໍ່ ນ້ອງສອນ ຜ່ານບໍ່? ຜ່ານ. ຜ່ານເນາະ. ໂດຍ. ຜ່ານໄປເລີຍ ຮຽບຮ້ອຍບໍ່? ອັນ ໂດຍ ອັນງັບປະຕູເບິ່ງຢູ່. ໂອ້ຍ ງັບເພິ່ນເລີຍພີ່ນ້ອງ ສາວເຮົາ. ເນາະ ໂອເຄເນາະ ໄດ້ແລ້ວບາດນີ້ ຍັງແຕ່ຂ້າງໆທາງນັ້ນ ຈັ່ງຍ້ອມຕອມຕື່ມອີກ. ໂອ້ຍ ພີ່ນ້ອງເອີຍເນາະ ເອົາ ເປັນຜູ້ໂຊກດີສົມຄວນເດີເພິ່ນນີ້ ພີ່ນ້ອງເອີຍເນາະ. ມີແຕ່ຮັກສາເອົາເດີນ້ອງເດີ ໂດຍ ເຮືອນຊານບ້ານຊ່ອງ ລົດລາງ ເປັນສິ່ງທີ່ເພິ່ນມອບໃຫ້ເຈົ້ານີ້ແຫຼະເນາະ ຮັກສາເອົາ. ແນວໃດມັນຊິຢູ່ນຳເຈົ້າດົນໆ ແນວໃດມັນຊິງາມໄປໜ້າເນາະ ຮັກສາເອົາ. ເຄື່ອງປູກຂອງຝັງ ໄດ້ນ້ຳໄດ້ທ່າກະໃຫ້ມັນໄດ້ກິນຍ້ອນເນາະ. ພໍ່ ຫຼືວ່າແມ່ເພິ່ນຊ່ອຍກະ ເພິ່ນກະບໍ່ໄດ້ວາດຫວັງຫຍັງພີ່ນ້ອງ ມີແຕ່ຢາກໃຫ້ຊຸມເຈົ້າມີຊີວິດທີ່ດີຂຶ້ນ ມີການໃຊ້ຊີວິດແບບວ່າ ແບບບໍ່ຂັດສົນຄືແຕ່ເກົ່າເນາະ. ອັນນີ້ກໍຖືວ່າຕໍ່ມືຕໍ່ຕີນໃຫ້ ມີແຕ່ຍ່າງເອງເດ້ບາດນີ້ ໂດຍ ເດີເນາະ. ທາງ FC ເພິ່ນກະລ່ຳລໍຄອງຄອຍ ພີ່ນ້ອງເອີຍ ທາງບ່າວຈັນກະຍັງບໍ່ທັນໄດ້ລົງໄປທາງໃນເມືອງເນາະ ຫາສີສະເປັກຕາມທີ່ມັກຍັງບໍ່ທັນພໍ້ວ່າຊັ້ນຊະເນາະ. ມື້ນີ້ມີໂອກາດໄດ້ຜ່ານຮ້ານສີ ທີ່ວ່າສີເພິ່ນເປັນສີເຄືອບນ້ຳ ສີເຄືອບເງົາ ແລ້ວກະກັນນ້ຳນຳອີກ ສີນີ້ພີ່ນ້ອງເອີຍເນາະ ເປັນສີ ATM ເນາະ. ນີ້ພີ່ນ້ອງເອີຍ ເປັນສີແບບໃສໆເນາະ ເໝາະກັບອັນວ່າປະຕູບາດນີ້ ເພາະວ່າບ່າວຈັນຊື້ມື້ນັ້ນນັ້ນ ມັນຄືຊິພຽງພໍຢູ່ກັບການນັ້ນ ຍ້ອມແຜ່ນຍ້ອມຝາເນາະ ຝາຫ້ອງຄົງຫ້ອງຄົວລາວ. ເຫັນທາງບ່າວບຸນສາລະວັນເພິ່ນພານ້ອງເພິ່ນປີນຢູ່ພີ່ນ້ອງເອີຍເນາະ ໃກ້ແລ້ວ ໃກ້ຊິສົມບູນແບບແລ້ວ. ມື້ນີ້ຊື້ໂຕນີ້ມາໃຫ້ອີກ ຄືຊິພຽງຊິພໍເນາະ. ແລ້ວກະມີເປັນສີປະສົມເດີພີ່ນ້ອງເອີຍເນາະ ເປັນສີປະສົມ ທິນເນີ ຮອບນີ້ ນີ້ຊື້ສອງຢ່າງມາໃຫ້ ເປັນສີປະສົມ ແລ້ວກະແປງຄືເກົ່າ. ແລ້ວກະອັນນີ້ເປັນຂອງເອື້ອຍອາລົມດີເພິ່ນຝາກໃຫ້ຊິມ ກະຊິມາມອບໃຫ້ທາງນ້ອງຫົວເພິ່ນຈີ່ກັນເອງເລີຍພີ່ນ້ອງເອີຍ ມື້ນີ້ເນາະ. ເອົ້າ ກະເບິດແລ້ວບາດນີ້ງົບ ພີ່ນ້ອງເອີຍເນາະ ໃນການສົມທົບເຮັດເຮືອນຊານຂອງນ້ອງເພິ່ນນຳບ່າວຈັນ ກະຖືວ່າເບິດເນາະພີ່ນ້ອງເນາະ. ກະພຽງພໍແລ້ວ ບາດນີ້ລໍແຕ່ນ້ຳຢ່າງດຽວ ເຈາະອີ່ຫຍັງໃຫ້ນ້ອງເພິ່ນແລ້ວ ແລ້ວກະຈັກຊິພາກັນເຄື່ອນຫາທາງໃໝ່ວ່າຊັ້ນຊະພີ່ນ້ອງເອີຍເນາະ. ກ່ອນອື່ນມື້ນີ້ເນາະ ທາງບ່າວຈັນເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເໝິດສູ່ຄູ່ສູ່ຄົນ ສະບາຍດີພີ່ນ້ອງເອີຍເນາະ. ມື້ນີ້ກະນີ້ແຫຼະ ເຮົາຊິຍ້ອມນີ້ກະຕ້ອງມີຄວາມລະມັດລະວັງແດ່ໜ້ອຍໜຶ່ງແດ່ບາດນີ້ພີ່ນ້ອງເອີຍເນາະ. ອັນນີ້ຢ້ານມັນເປື້ອນພີ່ນ້ອງເອີຍ ຊິໃຫ້ນ້ອງເພິ່ນຍ້ອມກະບໍ່ໄດ້ເນາະ ເພາະວ່າມັນຕ້ອງໃຊ້ອັນສີມືຊຳນານແດ່ໜ້ອຍໜຶ່ງ. ເຮັດໄດ້ເດ້ບາດນີ້ພີ່ນ້ອງ ໃຫ້ຊ່າງເພິ່ນບໍ່ເນາະ ຈ້າງເພິ່ນຈັກແສນຈັກສອງ ພໍໃຫ້ເພິ່ນມາປີນທາໃຫ້ນີ້ນະເນາະ. ຢ້ານມັນສີທາຄົນ ຢ້ານຄົນທາສີບໍ່ຖືກແຫຼະວ່າຊັ້ນຊະເນາະ. ອ້າວ ນ້ອງຫົວ ມາພີ້ ມາພີ້ເນາະ ຂ້ອຍມີແນວມາຝາກອີກແລ້ວມື້ນີ້. ນີ້ ສະບາຍດີເນາະ. ເອົາໜັງເຂັມ ບ້ານເຈົ້າເອີ້ນຫຍັງອັນນີ້? ໜັງເຂັມຄືກັນ. ໜັງເຂັມຄືກັນ. ໜັງເຂັມຄືກັນກັບສີເນາະ ຊື້ມາໃຫ້ ເປັນສີທີ່ມັນໜ້າຊິອ່ອນກວ່າສີຝາເຈົ້າໜ້ອຍໜຶ່ງເນາະ. ໜ້າຊິເປັນເຄືອບເງົາ ມັນໜ້າຊິຍົກລະດັບຄວາມງາມຂຶ້ນອີກເພີ່ມເຕີມເນາະ. ຊິສົມບູນແລ້ວເດ້ບາດນີ້ເນາະ. ແລ້ວກະອີກຢ່າງໜຶ່ງ ທາງບ່າວຈັນລົມກັບບ່າວບຸນເພິ່ນເມື່ອກີ້ນີ້ພີ່ນ້ອງເອີຍເນາະ ໃນໝ່ອງທາງເຂົ້ານີ້ ຢາກໃຫ້ເຈົ້າອັນວ່າ ໄປລົມໃນບ້ານໄດ້ບໍ່? ລົມໃນບ້ານວ່າຊິໃຫ້ເພິ່ນຫາລົດອັນນັ້ນ ດັນດິນຫັ້ນນະ ເຮົາຊິຈ້າງໃຫ້ເນາະ ອັນສອງກອງໃນຫັ້ນນະ ຊິໃຫ້ເພິ່ນ ມັນຕັນທາງນະ ທ່ຽວຍາກເນາະ ຂີ້ຕົມຢູ່ຫັ້ນ ພີ່ນ້ອງເອີຍ. ເພິ່ນຊິເອົາເທົ່າໃດເດ້ວ່າຊັ້ນເນາະ ຄືຊິບໍ່ແພງດອກເນາະ ສອງກອງນ້ອຍໆ ໃຫ້ເພິ່ນແລ່ນຜ່ານ ອ້າໆ ຊື່ໆນະເນາະ ດຽວພວກເຮົາຊິຈ່າຍໃຫ້ເດີ ບອກເພິ່ນ ເພາະວ່າທ່ຽວເຂົ້າທ່ຽວອອກຍາກລຳບາກອີ່ຫຼີ ພີ່ນ້ອງເອີຍເນາະ. ລົດອັນວ່າເຈາະນ້ຳກໍບໍ່ກ້າມາ ຢ້ານມັນຄາ ລາວວ່າ. ນັ້ນແຫຼະເນາະ ຖາມເບິ່ງເດີ ເພື່ອເພິ່ນມີເນາະ. ເອົ້າ ອັນນີ້ສີມອບໃຫ້ ເປັນສີຂອງທາງພໍ່ອິດທິສອນ ເພິ່ນສົມທົບມາຕະກີ້ພຸ້ນແຫຼະເນາະ. ນີ້ຄົບໄປແລ້ວບັດນີ້ ເອົ້າ ເນາະ. ໃຫ້ຊ່າງເພິ່ນມາທາບໍ່ ຫຼືວ່າຊຸມເຈົ້າຊິທາເອງ? ຊິປີນໄດ້ຢູ່ບໍ່ເນາະ? ບ່າວບຸນ ເຫັນບ່າວບຸນປີນຄືເປັນຕາຢ້ານແທ້ ພີ່ນ້ອງເອີຍເນາະ. ວາບໆຢູ່ມື້ເຊົ້ານີ້. ທາຮອດໃສແລ້ວທາງພຸ້ນ? ດຽວພາອັນອ້າຍໄປເບິ່ງນີ້ເດີ ສັກໜ້ອຍ. ໄປເນາະ ດຽວໄປເບິ່ງກ່ອນພີ່ນ້ອງ. ເນາະ ໂອເຄ ພີ່ນ້ອງເນາະ ກັບມາທັກມາທາຍກ່ອນທາງພີ້. ຫ້ວຍ ນ້ອງເພິ່ນເຮັດຫຍັງ? ບໍ່ເອົາເດີ ບໍ່ເອົາ ບໍ່ກິນ ຕົ້ມໄກ່ບໍ່ເອົາ. ໄກ່ໄດ້ລູກແລ້ວ. ໄກ່ໄດ້ລູກແລ້ວ. ໂດຍ. ໂອ້ ອອກແມ່ອອກລູກໄວແທ້. ບັກຫຼ້າ ມາພີ້ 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 ຄົນຫຼໍ່ ມາພີ້ ມາຢືນນຳເອື້ອຍໜ້ອຍໜຶ່ງ. ເດີທັດ ໄວ້ ປາດເອົາຕະກີ້. ໂອ້ຍ ມາພີ້ ອາຍທັດ ແລ້ວກັນ ມາພີ້ ມາພີ້ນຳໜຶ່ງໄວ້. ໂອເຄຢູ່. ບໍ່ຄ່ອຍອອກກ້ອງນຳເອື້ອຍຈັກເທື່ອ. ສະບາຍດີ. ໂອ້ ໜ້າຕາຫຼໍ່ໃຫ້ກວ່າ ຫຼໍ່ໃຫ້ກວ່າອັນພະເອກອັນມຽນມາເນາະ ຄືຄົນພະມ້າເພິ່ນນີ້ ພີ່ນ້ອງເອີຍ. ເຈົ້າແມ່ນບໍ່? ຕາແບບນີ້ນີ້ຄືຄົນພະມ້າໄດ໋ ຂ້ອຍເບິ່ງໄດ໋ ຄົນມຽນມາເນາະ. ນີ້ເຫັນບໍ່? ນ້ອງຊື່ຫຍັງກໍລູກ? ຊື່ທ້າວທັດ. ເຂົ້າໂຮງຮຽນຢູ່ບໍ່? ໂດຍ. ປໍໃດເດີ? ປໍໜຶ່ງ. ປໍໜຶ່ງ. ອ່ານຕົວ ກ ໄກ່ ເປັນບໍ່? ຮະ? ແລ້ວບາດນີ້ ກ ໄກ່ ຕຳຕາຍ ເພິ່ນເວົ້າ ພີ່ນ້ອງເອີຍ ນີ້ແຫຼະ. ເອີຍ ຕັ້ງໃຈຮຽນນະລູກເດີ. ພໍ່ເຈົ້າກໍຊິແບບນີ້ບໍ່? ຫາຄືໄປຊິບໍ່ພໍ່ເຈົ້າ? ແມ່ນ ກໍຊິຄືຢູ່. ນີ້ແຫຼະພີ່ນ້ອງເອີຍເນາະ ໜ້າຕາດີ FC ບໍ່ຄ່ອຍເຫັນ. ອັນນີ້ເປັນນ້ອງສຸດທ້ອງບໍ່? ໂດຍ. ຄ້າຍໆກັບນ້ອງຫົວຜູ້ນີ້ເນາະ. ອີກສອງຄົນຄືນ້ອງຈັນກັບນ້ອງອັນຜ້າຫົ່ມນະ ພີ່ນ້ອງເອີຍ ອັນດຽວກັນເລີຍ. ອັນນີ້ອາທັດເນາະ. ທັນ. ອາທັນ. ອໍ ທັນໃຈ ທັນອົກທັນໃຈນີ້. ເອົາລູກ ຕັ້ງໃຈຮຽນເດີ ບໍ່ຄ່ອຍເຫັນລາວໄປໂຮງຮຽນຈັກເທື່ອເນາະ ເພາະວ່າລາວບໍ່ຄ່ອຍເຂົ້າກ້ອງ ພີ່ນ້ອງເອີຍ. ມື້ນີ້ເອົາເພິ່ນມາເຂົ້າກ້ອງໜ້ອຍໜຶ່ງເນາະ. ຈັກປີແລ້ວ? ຈັກປີແລ້ວເຈົ້າ? ບໍ່ຮູ້. ຕາຍຄັກບາດ ຈັກປີແລ້ວນ້ອງເຈົ້າ? 10 ປີ. 10 ປີ. ໂດຍ. 10 ປີ ແຕ່ລາວເປັນຄົນຢາກເຕ້ຍເນາະ. ແມ່ນ ເຕ້ຍຄືພໍ່. ເພາະວ່ານ້ອງນິວ 8 ປີ 9 ປີໜຶ່ງກໍສູງກວ່າລາວອີກ ພີ່ນ້ອງເອີຍ. ນ້ອງນິວສ່ຳນ້ອງອັນນີ້ເພິ່ນແຮງເດ້ ສ່ຳຫ້ອງນ້ອງຫົວແລ້ວ ນ້ອງນິວຫຼານບ່າວຈັນ ລູກບ່າວບຸນເພິ່ນ ພີ່ນ້ອງເອີຍເນາະ. ເອົ້າ ໂອເຄ ບໍ່ເປັນຫຍັງ ບໍ່ມີຂະໜົມມາໃຫ້ດອກ ເວົ້າອັນມາຫຍອກຊື່ໆເດີ. ອັນມື້ນັ້ນໄປໃສ່ກັບໄດ້ບໍ່? ໄດ້ໜູບໍ່? ມື້ວານນີ້ໄດ້ສອງໂຕ. ໂອ້ ມື້ໜ້າອັນໃສ່ມາໃຫ້ລາວບ່າວນີ້ເດີ ລາວບ່າວຊິຊື້ຊ່ອຍເດີ. ໜູຫຍັງໄດ້ ໜູຫຍັງ? ໜູຈັກ ໜູຫຍັງ? ແບບດຽວກັນກັບຕານ້ອງຫົວເລີຍ ພີ່ນ້ອງເອີຍ. ຜູ້ນີ້ເນາະ ຢາກຄ້າຍກັບເຈົ້າຜູ້ນີ້ ພີ່ນ້ອງເອີຍ. ໃສ່ໄກ່ ເບິ່ງໄກ່. ໂອເຄ ຊັ້ນລະ ໄປເຮັດວຽກຊັ້ນເດີ. ໂອເຄ ໂອເຄເນາະ ມື້ໜ້າເດີ ລາວບ່າວຊື້ຂະໜົມມາໃຫ້ເດີ. ໄກ່. ໂອ້ ຜັກເບິດແລ້ວອັນນີ້ ພີ່ນ້ອງ ໄກ່ເນາະ. ຍັງບໍ່ທັນໄດ້ຝັກ ຍັງອັນນັ້ນ. ຍັງໄຂ່ຢູ່ໂຕນະ. ໂດຍ. ໂຕນີ້ໄດ້ລູກຈັກໂຕໂຕນີ້? ເຈັດໂຕ. ໂອ້ ລ້ຽງໄກ່ແຜ່ເດີຊະ ພີ່ນ້ອງ ເຫັນຄົນແບບຊີ້ກໍໄດ້ເນາະ. ເອົ້າ ໃສເພິ່ນທາຮອດໃສແລ້ວສີ? ສີບໍ່ຕິດ. ສີບໍ່ຕິດ ຕ້ອງອັນນັ້ນ ຊື້ອັນລູກກິ້ງມັນໃໝ່. ເວລາຊຸມເຈົ້າທາແຫຼະ ເອົາແຊ່ນ້ຳໄວ້ແມ ອັນລູກກິ້ງມັນນະ. ໂດຍ. ບໍ່ທາ ບໍ່ແຊ່ນ້ຳໄວ້ ມັນກໍແຂງແລ້ວເນາະ. ບໍ່ໄດ້ແລ້ວແບບນັ້ນ ພີ່ນ້ອງເອີຍ. ນີ້ແຫຼະເນາະ ອັນໃກ້ຊິຫຸ້ມຊິຫໍ່ແລ້ວ ຍັງໜ້ອຍດຽວໜຶ່ງ. ກະພໍຢູ່ບໍ່ ສີໂຕນັ້ນ ພໍບໍ່? ເຫັນທາງບ່າວບຸນເພິ່ນວ່າກະພໍຢູ່ ເພິ່ນວ່າ ພີ່ນ້ອງເອີຍ. ດຽວລອງທາເບິ່ງເນາະ. ໂດຍ. ມັນຈັ່ງງາມວ່າຊັ້ນຊະ ພີ່ນ້ອງ. ຍັງຂາດແຕ່ຊ່ວງນີ້ຊື່ໆ. ເພາະສັງກະສີນີ້ກໍເນາະ ອຸ້ຍ ນີ້ ເລີ່ມຕຶ້ມຕັ້ມຢູ່ໂຕນີ້ ພີ່ນ້ອງ ບໍ່ໄດ້ເດ້ໂຕນີ້. ແຕ່ວ່າສີອັນປ່ອງຢ້ຽມ ໃຫ້ຊ່າງເພິ່ນມາທາໄດ້ບໍ່ເນາະ? ບໍ່ຮູ້ວ່າ ຢ້ານຊຸມຂ້ອຍ ຢ້ານບໍ່ຢາກປີນນັ້ນວ່າເຮືອນເຈົ້ານະເນາະ ຢ້ານໝ່ອງຫຼັບໝ່ອງນອນ. ບໍ່. ດຽວຊິລອງເບິ່ງເນາະ ດຽວຖາມເບິ່ງ ຖາມເບິ່ງຊ່າງເບິ່ງເພິ່ນກ່ອນ ດຽວຊິອັນໃຫ້ພິເສດອີກດອກເນາະ ຈັກແສນສອງແສນຊິບໍ່ມາບໍ່? ເອີຍເນາະ ພາຂຶ້ນເບິ່ງເທິງເຮືອນອີກຮອບໜຶ່ງແດ່ພີ່ນ້ອງເອີຍເນາະ ຄືງົບນຳບ່າວຈັນນີ້ເບິດເດີພີ່ນ້ອງ ບາດນີ້ເນາະ ຄົບຮຽບຮ້ອຍແລ້ວພີ່ນ້ອງເອີຍເນາະ ນີ້ແຫຼະເນາະ ກໍຊິໄດ້ແຕ່ມາອັບເດດເບິ່ງນີ້ແຫຼະ ບາດນີ້ພີ່ນ້ອງ ຊິບໍ່ຄ່ອຍໄດ້ອັນນັ້ນປານໃດເນາະ ໂອ້ ເພິ່ນນັ້ນຮຽບຮ້ອຍ ເອົ້າ ອອກມາເຮັດຂອງກິນຢູ່ພີ້ຢູ່. ໂດຍ. ເຫັນມຸງນັ່ງພັກຊີ້ນໝາກໄຂ່ຢູ່ນີ້ເນາະ ເຫັນນ້ອງສອນເພິ່ນມາເຮັດກິນວານນີ້ຢູ່ນີ້ເນາະ. ໂດຍ. ວ່າຜ່ານຢູ່ບໍ່ ນ້ອງສອນ ຜ່ານບໍ່? ຜ່ານ. ຜ່ານເນາະ. ໂດຍ. ຜ່ານໄປເລີຍ. ໂດຍ. ເນາະ ສຳລັບແບບວ່າກິລິຍາມາລະຍາດ ຫຼືວ່າການຊ່ອຍວຽກຊ່ອຍງານນ້ອງເພິ່ນຖືວ່າຜ່ານເນາະ ນ້ອງສອນມາທົດສອບມື້ວານນີ້ວ່າຊັ້ນພີ່ນ້ອງເອີຍ ເຮັດຢູ່ເຮັດກິນຖືວ່າໂອເຄເລີຍເນາະ ແມ່ນບໍ່ແມ່? ເນາະ ໂອເຄເລີຍເນາະ ນ້ອງສອນໂອເຄບໍ່? ໂດຍ. ຕົ້ມອີ່ຫຍັງບາດນີ້? ໜໍ່ໄມ້ແມ່ໄປຫາ. ນີ້ແຫຼະເນາະ ເອົາ ລາວອັນ ເອົາເຂົ້າເອົາຫຍັງອອກແລ້ວກໍແປນເອີເຕີດເນາະ ຢູ່ຫັ້ນເນາະ. ສະບາຍ ຍາມຮ້ອນມັນໜາວແຮງໆ ກໍພາກັນປູສາດມານອນຢູ່ໃກ້ກອງໄຟນີ້ກໍຄັກຢູ່ໄດ໋ນີ້ເນາະ ໄດ້ໄດ໋ນີ້ ຍາມຮ້ອນຍັງອອກມານອນພີ້ ມີດອກໄຟດອກໜຶ່ງນີ້ເນາະ ອັນ ຖາມ ອັນ ກາງຄ່ຳກາງຄືນມີຄົນມານັ່ງຫຼິ້ນແລ້ວບໍ່ຢູ່ນີ້? ຮະ? ໂດຍ. ມີຄົນມາ ອັນວ່າ ໝານຄູ່ໝານຄົນມານັ່ງຫຼິ້ນຢູ່ບໍ່ ຜູ້ບ່ອງຜູ້ບ່າວ? ບໍ່ ຜູ້ບ່າວບໍ່ໄດ້ເຂົ້າມາ ຜູ້ບ່າວຢ້ານທາງເຂົ້າບ້ານ ຢ້ານທາງເຂົ້າບ້ານເນາະ. ຍັງ ໂອ້ຍ ພີ່ນ້ອງເອີຍ ນັ້ນແຫຼະ ດຽວອັນ ຊິຊ່ອຍທາງຊາວບ້ານເພິ່ນນຳອີກແຮງໜຶ່ງ ຊິໃຫ້ນ້ອງຮົວເພິ່ນຖາມທາງນາຍບ້ານ ເພິ່ນພໍມີລົດອັນ ລົດຈຸດຈີໃຫຍ່ບໍ່ ລົດອັນວ່າລົດແທັກເຕີຫັ້ນນະເນາະ ລົດແທັກເຕີອັນມາດັນໃຫ້ ແລ້ວດຽວຊິຈ່າຍອັນວ່າໃຫ້ອັນກອງ ສອງກອງຫັ້ນນະ ເພິ່ນຊິເອົາເທົ່າໃດເນາະ. ຖາມເບິ່ງ ເພາະວ່າທາງເຂົ້າບ້ານເຈົ້າມັນກໍໂຫດອີ່ຫຼີພີ່ນ້ອງເອີຍເນາະ ໂຫດໂພ ບໍ່ແຫ້ງຈັກເທື່ອເນາະ. ໂດຍ. ເອົາ ມີແຕ່ໃຫ້ອັນເຈົ້າຈີ່ໜັງຫຼັງໄຟແລ້ວເນາະ ສູ່ ໂດຍ ອັນແຂກຄົນກິນ ບໍ່ມີຫຍັງມາຝາກມື້ນີ້. ໂດຍ. ມີແຕ່ໜັງເຄັມ. ໂດຍ. ເດີ. ໂດຍ. ກິນໜັງເຄັມເອົາເນາະມື້ນີ້ເນາະ ມັນຈັ່ງບໍ່ເປືອງອັນນັ້ນພີ່ນ້ອງເອີຍ ບໍ່ເປືອງຂອງກິນເນາະ. ອັນນີ້ເພິ່ນຍ້ອມສີ ກະໄດ້ຢູ່ ສ່ຳນີ້ກະໂອເຄແຫຼະເນາະ ດີກວ່າມັນອັນນັ້ນ ທາງນັ້ນກະຮຽບຮ້ອຍບໍ່? ອັນ ໂດຍ ອັນງັບປະຕູເບິ່ງຢູ່ ໂອ້ຍ ງັບເພິ່ນເລີຍພີ່ນ້ອງ ຕາເຮົາເນາະ ໂອເຄເນາະ ໄດ້ແລ້ວບາດນີ້ ຍັງແຕ່ຂ້າງໆທາງນັ້ນຈັ່ງຍ້ອມຕອມຕື່ມອີກ ຄືຊິພໍຢູ່ສີປ່ອງຢ້ຽມ ປ່ອງຢ້ຽມບໍ່ໄດ້ຫຼາຍ. ໂດຍ. ໜ້າຊິພໍຢູ່ເນາະ ເອົາມາເດີ. ໂດຍ. ຜັກຫຍ້າເຮົາພຸ້ນເດ້ ອອກແລ້ວ? ອອກແລ້ວບໍ່ ຜັກອີ່ຫຍັງ ຜັກ ອອກແຕ່ຜັກບົວກັບຜັກກາດ ໝາກແຕງມັນເນົ່າໝົດ ບໍ່ໄດ້ອອກ. ຕ້ອງໄດ້ຊື້ໃໝ່ ປູກໃໝ່. ຕ້ອງເອົາໝາກແຕງຊື້ໃໝ່. ໂດຍ. ນ້ອງສອນເພິ່ນກໍຫາຊິລົງມືປູກມື້ວານນີ້ ແຂ່ງກັນ ເພິ່ນວ່າໝາກແຕງ ລາວວ່າໝາກແຕງນີ້ຮັບຮອງອອກແນ່ນອນ ລາວວ່າ ຖ້າເບິ່ງ ຖ້າເບິ່ງເນາະ. ນ້ອງສອນເພິ່ນປູກ ອັນວ່າຈັນຊື້ມາໃຫ້ມື້ວານນີ້ພີ່ນ້ອງເນາະ. ເອົາ ນັ່ງກ່ອນຈັນ. ໂອ້ຍ ພາກັນຕົ້ມຢູ່ນີ້ ໄດ້ຢູ່ຊະພີ່ນ້ອງ ຢູ່ນີ້ ແຕ່ວ່າໝ່ອງລ້າງຖ້ວຍລ້າງບ່ວງນີ້ຕ້ອງລຸງໄປຕະລ້າງບາດນີ້ເນາະ. ໂດຍ. ເອົາ ມີແຕ່ຊິໃຫ້ຂອບມົກຂອບໃຈອັນທາງພໍ່ເພິ່ນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ພໍ່ອິນທີສອນ ທີ່ເພິ່ນຮ່ວມສົມທົບອັນຊື້ສີມາທາປ່ອງຢ້ຽມໃຫ້ລອບນີ້ ເປັນສີງາມໆເລີຍ ສີຂອງໄທເລີຍພີ່ນ້ອງເອີຍ ສີ ATM ເນາະ. ຊິງົດງາມສ່ຳໃດ ດຽວໃຫ້ນ້ອງເພິ່ນຍ້ອມເນາະ ບາດນີ້ເນາະ. ໂດຍ. ດຽວຊິພາກັນຍ້ອມ ຫຼືວ່າຊິໃຫ້ຊ່າງຍ້ອມກໍເບິ່ງຕື່ມອີກເນາະ. ເອົາ ຂອບມົກຂອບໃຈພໍ່ເພິ່ນແດ່. ພໍ່ຫຍັງກໍ? ອິນທິສອນ ຊື່ຄືບໍ່ສອນຫັ້ນແຫຼະ. ຂໍຂອບໃຈທາງພໍ່ອິນທິສອນທີ່ສົມທົບຊື້ສີມາທາເຮືອນລູກ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີພໍ່ເດີ ແລະ ສິ່ງທີ່ສຳຄັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງເດີພໍ່ເດີ ທັງຄອບຄົວ ສາທຸ. ໂດຍ ແລະ ຂອບໃຈອ້າຍນຳເດີ ທີ່ເສຍສະຫຼະເວລາມາຫາພວກນ້ອງ ແລະກະຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ ສາທຸ. ສາທຸ ພີ່ນ້ອງເອີຍເນາະ. ກະນີ້ແຫຼະເນາະ ກະບໍ່ແມ່ນວ່າເສຍເວລາດອກ ພີ່ນ້ອງເອີຍ ກະມາໃຫ້ມັນແລບມັນຮົ່ວເນາະ. ກະຮັບສະພານບຸນຈາກພໍ່ຈາກແມ່ໃຈດີເພິ່ນ ເຮົາກະຢາກເຮັດໃຫ້ມັນດີເນາະ. ຊິປະຊິຖິ້ມໄປທາງອື່ນ ກະຢ້ານວ່າງານມັນບໍ່ຕົງປົກທີ່ແມ່ເພິ່ນພໍ່ເພິ່ນມາດຫວັງໄວ້ເນາະ. ອັນນີ້ກະຖືວ່າສົມບູນແບບບາດນີ້ ຍັງແຕ່ນ້ຳບາດນີ້ເນາະ. ໂດຍ ນ້ຳກະ ໂອ້ຍ ພີ່ນ້ອງເອີຍ ທາງພໍ່ຄ້າອັນເຈາະນ້ຳກະຈັ່ງແມ່ນຍາກເນາະ ເພິ່ນຢ້ານແຫຼະ ແຕ່ເບິ່ງເນາະ ຢ້ານທາງເຂົ້າບ້ານເນາະ. ໂດຍ ຈັ່ງພໍແລ້ວສະບາດນີ້ ພີ່ນ້ອງ ເຮັດຈັ່ງໃດ ຈັກຊິມື້ໃດເນາະ. ມີແຕ່ວ່າຢາກໃຫ້ກ່ອນພວກເຮົາຊິກັບນີ້ແຫຼະເນາະ ຖ້າເປັນໄປໄດ້ກໍມື້ອື່ນມື້ຮືນີ້ໄດ້ໄຄຢູ່ເນາະ. ອີ່ຫຍັງ? ເປັນໝວກກັນນັອກ. ອໍ ເອົາ ໂອເຄຊັ້ນນ້ອງເນາະ ດຽວຊິເລາະລົງໄປເບິ່ງຜັກເບິ່ງຫຍ້າເຈົ້າກ່ອນ. ໂດຍ ເນາະ. ຄລິບນີ້ກະວົນວຽນເຂົ້າມາຄືເກົ່າເດີພີ່ນ້ອງເນາະ. ມື້ນີ້ກະຍັງຈະເຝົ້າບຸງເຝົ້າເບືອກັນໄດ້ເນາະ. ເບິດແລ້ວບາດນີ້ທາງງົບຂອງບ່າວຈັນເນາະ ງົບຊື້ສົງຊື້ສີກະສົມທົບນ້ອງເພິ່ນຄົບເບິດແລ້ວ ມີແຕ່ຊິແວະວຽນມາຫາກິນເຂົ້າກິນນ້ຳຊື່ໆແຫຼະບາດນີ້. ໂດຍ ເນາະ. ໂດຍ ລຸ້ນນ້ອງ ນ້ອງບຸດເນາະ. ໂດຍ ແຕ່ວ່ານ້ຳນະມັນຂຶ້ນຖ້ວມເຮືອນລາວອີ່ຫຼີບໍ່ແຕ່ເກົ່າ? ແມ່ນ ແຕ່ບໍ່ໄດ້ຖ້ວມຫຼາຍປີແລ້ວ 3-4 ປີແລ້ວບໍ່ໄດ້ຖ້ວມ. ແຕ່ເກົ່ານັ້ນຂຶ້ນເນາະ ແຕ່ວ່າດົນໆມີເທື່ອໜຶ່ງເນາະ. ແມ່ນ ແຕ່ເກົ່າເຮືອນນ້ອງກໍຖ້ວມຄືກັນ. ຂຶ້ນມາຮອດພີ້ ພີ້? ແມ່ນ. ໂພດດອກນ້ຳກໍໄດ້. ແຕ່ວ່າດົນແລ້ວບໍ່ໄດ້ຖ້ວມ. 3-4 ປີແລ້ວບໍ່ໄດ້ຖ້ວມ. ມີແຕ່ລໍລຸ້ນເບິ່ງຊະ ເຮືອນຊານນ້ອງເພິ່ນຊິມີການສົມທົບອີ່ຫຍັງເກີດຂຶ້ນບໍ່ເນາະ ກະຕິດຕາມເບິ່ງນຳກັນອີກເນາະ. ໂດຍ ຢາກໃຫ້ນ້ອງເພິ່ນໄດ້ຄືກັນເຮົາກໍໄດ້ເນາະ. ໂດຍ ເອົາ ແລ້ວແຕ່ບຸນວາສະໜານຳນ້ອງເນາະ. ໂດຍ ໂອເຄ ຊັ້ນຄລິບນີ້ທາງບ່າວຈັນຂໍຕົວລາກ່ອນເດີ. ໂດຍ ສະບາຍດີ ນ້ອງບົວເນາະ. ໂອ້ຍ ພີ່ນ້ອງເອີຍເນາະ ເອົາ ເປັນຜູ້ໂຊກດີສົມຄວນເດີເພິ່ນນີ້ ພີ່ນ້ອງເອີຍເນາະ. ມີແຕ່ຮັກສາເອົາເດີນ້ອງເດີ. ໂດຍ ເຮືອນຊານບ້ານຊ່ອງ ລົດລາງ ເປັນສິ່ງທີ່ເພິ່ນມອບໃຫ້ເຈົ້ານີ້ແຫຼະເນາະ ຮັກສາເອົາ. ແນວໃດມັນຊິຢູ່ນຳເຈົ້າດົນໆ ແນວໃດມັນຊິງາມໄປໜ້າເນາະ ຮັກສາເອົາ. ເຄື່ອງປູກຂອງຝັງ ໄດ້ນ້ຳໄດ້ທ່າກະໃຫ້ມັນໄດ້ກິນຍ້ອນເນາະ. ພໍ່ ຫຼືວ່າແມ່ເພິ່ນຊ່ອຍກະ ເພິ່ນກະບໍ່ໄດ້ວາດຫວັງຫຍັງພີ່ນ້ອງ ມີແຕ່ຢາກໃຫ້ຊຸມເຈົ້າມີຊີວິດທີ່ດີຂຶ້ນ ມີການໃຊ້ຊີວິດແບບວ່າ ແບບບໍ່ຂັດສົນຄືແຕ່ເກົ່າເນາະ. ອັນນີ້ກໍຖືວ່າຕໍ່ມືຕໍ່ຕີນໃຫ້ ມີແຕ່ຍ່າງເອງເດ້ບາດນີ້. ໂດຍ ເດີເນາະ ມີແຕ່ໄປເອງໃຫ້ໄດ້ເນາະ. ມາລອບໜ້າລອບໃນໃຫ້ມັນຈະເລີນຮຸ່ງເຮືອງກວ່ານີ້ເນາະ ໂດຍ ດົນໆເນາະ. ເອົາ ໄປແລ້ວ ໄປແລ້ວ ສະບາຍດີເນາະ. ເອົາ ລົງໄປເບິ່ງຢູ່ ເພິ່ນເອົາໄປສັງມາໃຫ້ຜູ້ພີ່ນ້ອງໄປທາງນັ້ນ ທາງບ່າວບຸນເພິ່ນເນາະ. ອຶບ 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 ໄປ. ອ້າວ ມາ ມາ ງົດງາມບາດນີ້ພີ່ນ້ອງເນາະ. ທາງນ້ອງຫົວ ລົດລາງບ້ານຊ່ອງກະຄົບເດ້ພີ່ນ້ອງເອີຍເນາະ. ທາງພວກເຮົາກະຍັງວົນວຽນເຂົ້າມາຫານ້ອງເພິ່ນຄືເກົ່າຢູ່ ເພາະວ່າຍັງບໍ່ສົມບູນເນາະ ຍັງນ້ຳຍັງໃນ ຍັງນີ້ແຫຼະພີ່ນ້ອງເອີຍເນາະ. ກະເຮັດໃຫ້ໄດ້ຊັ້ນເນາະ ມັນຍັງບໍ່ຄົບ ກະເຮົາກະວົນວຽນຢູ່ນີ້ແຫຼະພີ່ນ້ອງເອີຍ. ຖາມວ່າວິວຂຶ້ນຈັ່ງຢູ່ບໍ່ ຈັ່ງຊັ້ນຈັ່ງຊີ້ ກະບໍ່ແມ່ນເດ້ພີ່ນ້ອງເອີຍເນາະ. ກະບໍ່ໄດ້ວ່າປານໃດ ຍອດວິວກະພໍສ່ຳໆກັນກັບໄປທາງອື່ນຫັ້ນແຫຼະເນາະ. ແຕ່ວ່າເຮົາກະຢາກເຮັດໃຫ້ມັນງົດງາມສາກ່ອນຈັ່ງໄປ ວ່າຊັ້ນຊະເນາະ. ກະເບິ່ງກັນໜ້ອຍໜຶ່ງພີ່ນ້ອງ ໃກ້ໆແລ້ວແຫຼະເນາະ. ດຽວເຮົາກະຊິວົນວຽນຫາຄອບຄົວໃໝ່ຕື່ມອີກ ເບິ່ງຊົມນຳກັນອີກແລ້ວກັນພີ່ນ້ອງເອີຍ. ມີອັນຄອມເມັນໜຶ່ງຢູ່ ເພິ່ນວ່າ ຄືບໍ່ໄປຊື້ນ້ຳນຳເຮືອນທີ່ເພິ່ນມີໄດນ້ຳໃຫ້ນ້ອງເພິ່ນແດ່ ວ່າຊັ້ນເນາະ. ເພາະວ່າຫ້ອງນ້ຳນ້ອງເພິ່ນມັນບໍ່ມີນ້ຳ. ກະ ເອົ້າ ພີ່ນ້ອງເອີຍ ຈັກຊິໄປຊື້ໃສເນາະ. ອັນເຮືອນແຖວນີ້ກະບໍ່ຄ່ອຍອັນນັ້ນ. ເອີຍ ໂອ້ ແຕ່ວ່າຜັກລາວອອກແລ້ວພີ່ນ້ອງເອີຍ ນີ້. ມາຍຳມາຍີບາດນີ້ເນາະ ຜັກບົ່ວເປັນອັນນັ້ນຂຶ້ນຮຽບຮ້ອຍແລ້ວເນາະ ນ້ອງຈັນ. ເອົາເບິດແຕ່ໝາກແຕງຢູ່ ສະບາຍດີ. ໝາກແຕງບໍ່? ແລ້ວກັນ ບໍ່ໄດ້ກິນໝາກແຕງຊ້ຳບາດນີ້ເນາະ. ໝາກແຕງນີ້ເຮົາຕ້ອງ ກ່ອນເຮົາຊິປູກ ເຮົາຕ້ອງເອົາມາແຊ່ນ້ຳກ່ອນ ໃຫ້ໃນມັນຕຶງ ໃນຕົວໃດຕຶງແລ້ວມັນຈັ່ງເອົາມາປູກເນາະ ເພາະວ່າມັນ ບ້ານນ້ອງບໍ່ໄດ້ໃສ່ ມີແຕ່ເອົາອອກຈາກອັນສົບມັນແຫຼະ ເອົາໃສ່ໂລດຊິ. ແມ່ນ. ອໍ ມັນຈະບໍ່ຄ່ອຍອອກແບບນັ້ນ ຕ້ອງເອົາໃສ່ໂອ ເອົາໃສ່ນ້ຳໃສ່ໂອ ຖ້າຕົວໃດມັນພູແລ້ວເຮົາເອົາອອກເນາະ ຄັນຕົວໃດມັນມຸດນ້ຳນີ້ແມ່ນເອົາມາປູກ ແບບນັ້ນເນາະ. ແຕ່ລອງເບິ່ງບາດໜ້າ ມື້ໜ້າຊິຊື້ມາໃຫ້ໃໝ່ເດີເນາະ. ອັນນີ້ມັນໜ້າຊິບໍ່ອອກໄດ້ແຫຼະ ເບິ່ງນີ້ເນາະ ຜັກຫຼາຍມື້ເລີຍເດ້ ຜັກກາດງາມເນາະ ຜັກບົ່ວງາມ. ດຽວໆ ຜັກກັນ ໝາກຖົ່ວກໍຍັງບໍ່ທັນໄດ້ອອກ. ແລ້ວກັນ ສູ້ຂອງນ້ອງສອນບໍ່ໄດ້ຊ້ຳປະຈັກອັນນີ້ເນາະ. ໂອ້ຍ ໄປຊັ້ນເນາະ ຂໍຕົວລາກ່ອນເດີ. ສະບາຍດີ ສະບາຍດີເນາະ. ໂອ້ ພີ່ນ້ອງເອີຍ ນ້ອງເພິ່ນແຕ່ງໂຕຈິ້ມມິ້ມຈ້ຳມ້ຳເດີມື້ນີ້ເນາະ ຕະມຸຕະມິ. ໄປຊະພີ່ນ້ອງ ຂໍໂຕຈົບຄລິບນີ້ພຽງສ່ຳນີ້ຄືເກົ່າເນາະ. ດຽວທາງໝູ່ເຮົາກະຊິໄປຫາຄອບຄົວອື່ນຕື່ມອີກ ດຽວຊິເປັນຄອບຄົວໃດຕໍ່ໄປນີ້ກະຕິດຕາມເບິ່ງຊົມເນາະ. ຄລິບນີ້ຂໍຂອບໃຈທາງພໍ່ອິນທິສອນຫຼາຍໆ ທີ່ມອບໝາຍໃຫ້ທາງບ່າວຈັນຊື້ຊົງຊີສີມາສົມທົບງົບເບິດແລ້ວບາດນີ້ພີ່ນ້ອງເນາະ. ທາງບ່າວຈັນເດີ ຊິໄດ້ສົມທົບເຮືອນນ້ອງເພິ່ນພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຕິດຕາມເບິ່ງຊົມກັນອີກ. ຄລິບນີ້ບ່າວຈັນຂໍຂອບໃຈເບິດສູ່ຄູ່ສູ່ຄົນເນາະ ທີ່ຍັງຄົງຕິດຕາມ ແລະ ເບິ່ງຊົມ. ສ່ວນ FC ເນາະ ຜູ້ຊາຍ ຫຼືວ່າອ້າຍ ຫຼືວ່າພີ່ໃຈດີເພິ່ນ ຫຼາຍທ່ານເດີພີ່ນ້ອງ ຫຼາຍທ່ານທີ່ວ່າຢາກໄດ້ອັນເຟສເນາະ ນ້ອງວົວ ນ້ອງຈັນ ອັນນີ້ຈັກຊິວ່າຈັ່ງໃດພີ່ນ້ອງ ເຮົາ ບ່າວຈັນກໍບໍ່ໄດ້ເດີພີ່ນ້ອງເນາະ ບໍ່ໄດ້ເອົາເຟສເພິ່ນໄວ້ຈັກຢ່າງ. ມີແຕ່ຖາມນ້ອງເພິ່ນແລ້ວເນາະ ຖາມນ້ອງເພິ່ນແລ້ວວ່າ ນ້ອງເພິ່ນວ່າບໍ່ໃຫ້ກໍຢ່າວ່າຊັ້ນ ກໍເລີຍບໍ່ໄດ້ໃຫ້ເນາະ. ດຽວຖ້າຢາກໄດ້ ຢາກຄຸຍ ຢາກລົມນຳນ້ອງເພິ່ນເນາະ ກະເບິ່ງຄລິບແລກໆຂອງບ່າວຈັນທີ່ແຈກເຟສນ້ອງເພິ່ນນັ້ນແຫຼະວ່າຊັ້ນຊະເນາະ. ບໍ່ຮູ້ວ່າເພິ່ນປ່ຽນເຟສຫຼືວ່າຈັ່ງໃດ ອັນນີ້ກໍໄດ້ເນາະ. ກະ ໂອ້ ພີ່ນ້ອງເອີຍ ທາງພວກເຮົາກະຊິເຮັດເປັນຜູ້ຊົງຜູ້ຊື່ຫັ້ນ ມັນກະຈັກຊິວ່າແນວໃດເນາະ ພີ່ນ້ອງເນາະ. ມັນຢ້ານມັນອັນນັ້ນ ມີແຕ່ຕິດຕໍ່ທາງນ້ອງເພິ່ນໄດ້ເອງ ກະຄຸຍເອົາເດີພີ່ນ້ອງເດີເນາະ. ຈັ່ງໃດກໍໄດ້ ເອົາເນາະ ມື້ນີ້ທັກທາຍສະບາຍດີສ່ຳນີ້ກ່ອນພີ່ນ້ອງເອີຍ. ຜູ້ທາງບ່າວບຸນເພິ່ນກຳລັງພານ້ອງເພິ່ນທາສີທາງນັ້ນ ກໍຄືຊິພໍຢູ່ເນາະ ສີເນາະ. ທາສີທີ່ວ່າມັນຍັງເຫຼືອຊື່ໆ ພີ່ນ້ອງ ກໍເລີຍທາໃຫ້ມັນເບິດແດ່ເນາະ. ຄວາມຈິງມັນກະໄດ້ຢູ່ດອກ ສ່ຳນັ້ນກໍໄດ້. ອ້າວ ງາມແລ້ວເນາະ ສີກົມກືນກັນຄັກບາດນີ້ ທັງເຮືອນໃຫຍ່ ຫຼື ເຮືອນນ້ອຍເນາະ. ເອົາ ໂອເຄ ຄລິບນີ້ສະບາຍດີເດີ.